ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ລົດບັສເນາະ ມີແຕ່ນັກ ສະບາຍດີກັນເບິດສູ່ຜູ້ສູ່ຄົນກັບບັນຍາກາດແລງວັນອາທິດທຸກຄົນ. ຕອນນີ້ເຮົາກໍຢູ່ທີ່ທາງໜ້າຂອງເດີ່ນທາດຫຼວງເນາະ. ມື້ນີ້ກໍກາຍມາທາງນີ້ທຸກຄົນ ກໍເລີຍເຫັນລົດຫຼາຍໆຢູ່ທາງໃນເນາະ. ຕັ້ງແຕ່ບຸນທາດຫຼວງກໍເລີຍບໍ່ໄດ້ເຂົ້າມາພາທຸກຄົນເບິ່ງເລີຍ. ເຂົ້າກາຍມາເນາະ ກໍເລີຍເຫັນລົດເມນີ້ຫຼາຍໆທຸກຄົນ ກໍເລີຍພາທຸກຄົນເຂົ້າມາເບິ່ງບັນຍາກາດ. ປ້າ ເກີດຫຍັງຂຶ້ນທຸກຄົນ? ນັກທ່ອງທ່ຽວມາປະເທດລາວ ມາວຽງຈັນຫຼາຍເປັນປະຫວັດສາດເດ້ນີ້. ຕັ້ງແຕ່ເຄີຍເຫັນມາ ລົດມາຈອດຢູ່ນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ລົດບັສເນາະ. ມີແຕ່ນັກທ່ອງທ່ຽວຊາວຈີນ ເກົາຫຼີເນາະ ຫຼາຍ. ປ້າ ທຸກຄົນ ຕັ້ງແຕ່ແລ້ວບຸນທາດຫຼວງ ເຮົາກໍບໍ່ທັນເຂົ້າມາເນາະ. ນີ້ກໍຖືວ່າກໍເກັບມ້ຽນເກືອບແລ້ວເບິດແລ້ວເນາະທຸກຄົນ. ຫຼາຍແຕ່ນັກທ່ອງທ່ຽວຊາວຈີນເນາະທຸກຄົນທີ່ມາ. ເປົ້າໝາຍຂອງເຂົາເຈົ້າມາທ່ຽວລາວກະໜຶ່ງກະນະຄອນຫຼວງວຽງຈັນ ແລ້ວກະຊິເປັນວັງວຽງ ແລ້ວກະໄປທີ່ຫຼວງພະບາງເນາະ ຫຼາຍ. ແຕ່ວ່າເຮົາສັງເກດວ່າສ່ວນຫຼາຍເຂົາເຈົ້າ ທົວເຂົານີ້ສ່ວນໃຫຍ່ຊິເປັນໄກຂອງຄົນຈີນເນາະ ທີ່ເຫັນທີ່ເຂົາເຈົ້າມານີ້ກະເປັນທົວຈາກຈີນເນາະທີ່ເຂົ້າມາ. ລົດ 15 ຄັນເນາະທຸກຄົນ ແລ້ວກໍມີລົດຕຸກໆກອກໆຕ່າງໆ ທີ່ເຂົາເຈົ້າມາສົ່ງນັກທ່ອງທ່ຽວມາທີ່ເດີ່ນທາດຫຼວງເນາະ. ແຕ່ວ່າບາງຈຸດກໍຍັງມີຂີ້ເຫຍື້ອຢູ່ເນາະທຸກຄົນ. ຕອນນີ້ກໍເວລາ 4 ໂມງເຄິ່ງ ໃກ້ຮອດ 5 ໂມງແລ້ວທຸກຄົນ. ດຽວຊິຂີ່ອອກຈາກນີ້ເນາະ ພາທຸກຄົນເລາະເບິ່ງເລາະຊົມວຽງຈັນໃນມຸມອື່ນເນາະ. ກະເທີນມາທາງນີ້ເນາະ ລົດ ໂອ້ ສອງແຖວທຸກຄົນ ໜ້າຈະປະມານເກືອບ 20 ປາຍຄັນເນາະ ທີ່ເຂົ້າມາ. ໂອ້ ຍັງເຂົ້າອອກຢູ່ເນາະ ປະມານ 20 ປາຍຄັນນີ້ແຫຼະທຸກຄົນ ມີແຕ່ລົດນັກທ່ອງທ່ຽວ. ນີ້ກໍສະພາບເດີ່ນທາດຫຼວງເນາະ ຫຼັງຈາກບຸນທາດຫຼວງ. ໂອ້ ຖືວ່າເປັນສັນຍານທີ່ດີເນາະ ຂອງການທ່ອງທ່ຽວລາວໃນປີນີ້. ແຕ່ວ່າເສຍດາຍທີ່ເປັນແບບນັກທ່ອງທ່ຽວທີ່ວ່າເຂົາເຈົ້າມາແບບລົດທົວນີ້ກະຊິບໍ່ຄ່ອຍໄດ້ນຳເຂົາແບບເຕັມເມັດເຕັມໜ່ວຍປານໃດເນາະ. ບໍ່ຄືກັບແບບເຂົາເຈົ້າມາເອງບໍ ຫຼືວ່າມາແບບບໍ່ແມ່ນຂະບວນນະທຸກຄົນ. ແບບນີ້ເຮົາຈະໄດ້ເລັກນ້ອຍເນາະ ແຕ່ວ່າຖ້າເຂົາເຈົ້າມາເອງນີ້ຊິໄດ້ເລື່ອງເຂົາເຈົ້າຈະລົງແບບວ່າ ໄດ້ຈ້າງລົດເນາະ ພວກເຂົາເຈົ້າແລ່ນໂດຍສານກໍຊິໄດ້. ໂອ້ ນີ້ເຂົາເຈົ້າເອົາໄມ້ມາກຽມເຮັດອັນນີ້ເດ້ນີ້ ເຮັດບ່ອນຊ້ອມເດີນສວນສະໜາມວັນຊາດທີ 2 ທັນວາເດ້ນີ້. ຂົາເຈົ້າເອົາຜ້າມາອ້ອມເນາະ ເອົາໄມ້ມາອ້ອມ ແລ້ວກະເອົາຜ້າອ້ອມ ໜ້າຈະເປັນບ່ອນຊ້ອມເນາະ. ນັກທ່ອງທ່ຽວຊາວຈີນນີ້ກະທ່ຽວແບບຕ່າງຈາກປະເທດອື່ນເນາະ, ສ່ວນຫຼາຍເຂົາເຈົ້າມາເປັນຂະບວນ ແລ້ວກະສ່ວນໃຫຍ່ກະຊິມັກເຂົ້າໃຊ້ບໍລິການຮ້ານອາຫານ ຫຼືວ່າກິດຈະການຂອງຊາວຈີນເອງສ່ວນໃຫຍ່ ເປັນຮ້ານຄ້າ ຫຼືວ່າຄົນລາວກໍບໍ່ຄ່ອຍປານໃດເນາະ. ສ່ວນຫຼາຍເຂົາເຈົ້າຈະອຸດໜູນຄົນກັນເອງນະ, ເຂົາເຈົ້າຈະໄປໃນຈຸດທີ່ວ່າມີກິດຈະການຂອງຄົນບ້ານເຂົາເຈົ້າ. ແຕ່ວ່າຖ້າເປັນນັກທ່ອງທ່ຽວຈາກໄທ ຈາກຢູໂຣບນີ້ເນາະ, ເຮົາຊິໄດ້ເງິນຈາກເຂົາເຈົ້າຫຼາຍຈຳພວກນີ້ ເພາະວ່າສ່ວນໃຫຍ່ເຂົາເຈົ້າຈະຈັບຈ່າຍໃຊ້ສອຍກິນຄ້າຍໆກັບເຮົາຫັ້ນເນາະ. ຄືນັກທ່ອງທ່ຽວຊາວໄທ ຊາວຫວຽດນາມ ຫຼືວ່າປະເທດອື່ນເນາະ ທີ່ວ່າເຂົາເຈົ້າມາແບບບໍ່ເປັນທົວຫັ້ນນະ ເຂົາຈະໄດ້ຫຼາຍກວ່າ. ນີ້ກໍເປັນເສັ້ນທາງ BRT ຖືວ່າລະບົບຫຼາຍໆຢ່າງກໍຍັງເຊັດອັບຢູ່ເນາະ ຍັງຕິດຕັ້ງຢູ່. ສຳລັບລະບົບ BRT ນີ້ ຄາດວ່າຍັງດົນເນາະ ຈັ່ງຊິສົມບູນນີ້ ອີກເດືອນໜຶ່ງສອງເດືອນນີ້ໜ້າຈະບໍ່ແລ້ວ ເພາະວ່າມັນມີຫຼາຍຢ່າງ ບໍ່ວ່າຈະເປັນໄຟແດງໄຟຫຍັງເນາະ ມັນຈັກໃຊ້ລະບົບຂອງ BRT ເນາະ ມັນຕ້ອງລິງກັນນະທຸກຄົນກັບລົດ. ຖືວ່າຕ້ອງຕິດຕັ້ງລະບົບຫຼາຍໆຢ່າງ. ນີ້ຄືນີ້ເນາະ ຫຼາຍໆແຍກ ຫຼາຍໆຊອຍທີ່ວ່າມີຈຸດລ້ຽວຈຸດຫຍັງ ເຂົາເຈົ້າກໍຊິມາໃສ່ໄຟແດງ ແລະມັນຈະມີໄຟແດງທີ່ວ່າລິງກັບລົດເນາະ ເວລາລົດມັນມາແລ້ວມັນກະຊິລິງກັນ ແລ້ວມັນຈະຂຶ້ນເປັນໄຟຂຽວໃຫ້ເນາະ. ຄວນເປັນຫ້າງທີ່ກຳລັງສ້າງຢູ່ ຫ້າງຂອງກຸ່ມບໍລິສັດກອກໆ ຖືວ່າເປັນຫ້າງໃຫຍ່ເລີຍ ຍາວໄປທາງຫຼັງຢູ່ປະມານ 50 ແມັດເນາະ ຖືວ່າເປັນຫ້າງໃຫຍ່. ບັນຍາກາດເນາະທຸກຄົນ ຫຼັງຈາກຝົນເຊົາຕົກ ຖືວ່າສອງສາມມື້ເນາະ ຝົນຕົກ ວານນີ້ກໍເບິດມື້ເລີຍ ຫວ່າງເຊົ້ານີ້ກໍຖືວ່າຈົນຮອດ 9 ໂມງເນາະ ຝົນລິນແຕ່ເຊົ້າ. ດຽວໄປເບິ່ງກັນທີ່ປະຕູໄຊ ບັນຍາກາດນັກທ່ອງທ່ຽວຫຼາຍບໍ່ມື້ນີ້? ແຕ່ວ່າທາດຫຼວງມື້ນີ້ຖືວ່າຫຼາຍເນາະ. ນີ້ເປັນໂຮງແຮມຫຼູທີ່ກຳລັງສ້າງເນາະ ຖືວ່າເລີ່ມລົງມືແລ້ວຕອນນີ້ ເລີ່ມລົງເສົາເຂັມລະ. ໂອ້ ຢູ່ປະຕູໄຊກໍຫຼາຍຄືກັນ ຢູ່ນີ້ກໍນັກທ່ອງທ່ຽວຊາວຈີນຫຼາຍ ເປັນລົດທົວມາອີກເນາະ. ຕອນນີ້ກໍຖືວ່າລະດູການທ່ອງທ່ຽວຫຼາຍໆ. ວັນທີ 15 ນີ້ວຽງຈັນກໍຊິມີງານອີກເນາະ ງານເປີດກິລາແຫ່ງຊາດ ວຽງຈັນເປັນເຈົ້າພາບເນາະ ຄືວ່າມີການຈັດໃຫຍ່ອີກທີ່ສະໜາມກິລາຫຼັກ 16 ແລ້ວຈາກງານກິລາແລ້ວກໍຊິເປັນງານສະເຫຼີມສະຫຼອງວັນຊາດທີ 2 ທັນວາອີກເນາະ ວັນທີ 2 ອີກ ມີການເດີນສວນສະໜາມຢູ່ເດີ່ນພະທາດຫຼວງອີກ. ຈົບງານສະເຫຼີມສະຫຼອງ 2 ທັນວາ ແລ້ວກະເຂົ້າສູ່ເຄົາດາວອີກທຸກຄົນ ບໍ່ໄດ້ຢຸດໄດ້ຢ່ອນເນາະ ສຳລັບວຽງຈັນປີນີ້ ເປັນລະດູການທ່ອງທ່ຽວແບບແທ້ຈິງ. ປີກາຍຍັງວ່າເປັນປີທ່ອງທ່ຽວເນາະ ແຕ່ວ່າກະງານກະບໍ່ຫຼາຍປານໃດ ແຕ່ວ່າປີນີ້ຖືວ່າງານເຕັມເລີຍສຳລັບວຽງຈັນ. ຫຼັງຈາກອອກພັນສາກະລຽນມາເລີຍເນາະ ມີແຕ່ງານໃຫຍ່ໆ ໃຫຍ່ສຸດກະຊິແມ່ນບຸນທາດຫຼວງເນາະ ໃຫຍ່ສຸດ ແຕ່ວ່າບໍ່ນ້ອຍໜ້າກັນກະຊິເປັນງານເຄົາດາວອີກເນາະ ສຳລັບປີນີ້ ກະຖ້າເບິ່ງ ແລະ ຕິດຕາມກັນໄປທຸກຄົນ ແຕ່ລະງານເນາະ ຍັງອີກສາມງານທີ່ບ່າວແມນໄຊຈະໄດ້ຖ່າຍໃຫ້ທຸກຄົນເບິ່ງເນາະ ສຳລັບງານໃຫຍ່ມໍ່ໆນີ້ເນາະ ສຳລັບງານກິລາແຫ່ງຊາດເດີ ຢ່າລືມເດີທຸກຄົນ ວັນທີ 15 ບ່າວແມນໄຊຈະພາໄປເບິ່ງເນາະ ແລ້ວກະວັນທີ 2 ທັນວາເນາະ ມີການເດີນສວນສະໜາມໃຫຍ່ ແບບຈັດເຕັມເຕັມທີ່ເນາະ ສຳລັບວັນທີ 2 ທັນວາ ແລ້ວກະຊິເປັນງານເຄົາດາວເນາະ ວັນທີ 31 ເດືອນ 12 ເນາະທຸກຄົນ ອີກເດືອນປາຍໆເນາະ ລໍຖ້າເບິ່ງກັນ. ກະຊິມີຢູ່ປະມານນີ້ທຸກຄົນ ສຳລັບຄລິບນີ້ເນາະ ພາທຸກຄົນເບິ່ງບັນຍາກາດຂອງທາດຫຼວງ ແລະກະປະຕູໄຊມື້ນີ້ ຖືວ່ານັກທ່ອງທ່ຽວຫຼາຍ ຊາວຈີນເນາະ 80% ນີ້ ຈາກທີ່ເຮົາເບິ່ງໃນສາຍຕາເຫັນນີ້. ເອົາ ກະຊິປະມານນີ້ທຸກຄົນ ຖ້າຜູ້ໃດມັກ ຫຼື ຢາກສະໜັບສະໜູນກັນໃນການຖ່າຍຄລິບ ພາທຸກຄົນໄປເບິ່ງ ກໍຢ່າລືມກົດໄລກົດແຊເດີທຸກຄົນ. ແລະຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ.